ສະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງບ້ານນາແຊນແນວຄືເກົ່າພີ່ນ້ອງ. ຄລິບນີ້ຊິພາທຸກຄົນມາເບິ່ງເມືອງຈຳປາສັກເນາະ ວ່າບັນຍາກາດທາງເມືອງຈຳປາສັກຊ່ວງນີ້ຊິເປັນແນວໃດເນາະພີ່ນ້ອງເນາະ. ຊ່ວງນີ້ກໍໄດ້ຄົບຮອບຫຼາຍປີເນາະພີ່ນ້ອງ ທີ່ເຮົາໄດ້ເດີນທາງມາທາງເມືອງຈຳປາສັກພີ່ນ້ອງເນາະ. ເພາະວ່າທາງເຮົາກໍໄປເຮັດງານທີ່ກຸງເທບກຸງໄທວ່າຊັ້ນພີ່ນ້ອງເອີຍ, ກໍບໍ່ໄດ້ກັບມາບ້ານເນາະ. ຮອບນີ້ເປັນຮອບທີ່ເຮົາກັບມາບ້ານພີ່ນ້ອງເນາະ ໃນຮອບຫຼາຍປີພີ່ນ້ອງເນາະ. ມາຊົມບັນຍາກາດນຳກັນວ່າບັນຍາກາດຊິເປັນແນວໃດ ໄປພີ່ນ້ອງເອີຍ. ບໍ່ເວົ້າຫຼາຍຍາຍຫ່າງເນາະ, ດຽວເຮົາມາຮັບຊົມນຳກັນເລີຍພີ່ນ້ອງເອີຍ. ສຽງກໍຢາກອອກແປກໆແດ່ ກໍຂໍໂທດຂໍອະໄພນຳເດີພີ່ນ້ອງເນາະ. ເພາະວ່າຊ່ວງນີ້ເຮົາກໍເປັນຫວັດແດ່ພີ່ນ້ອງເອີຍ, ນ້ຳມູກກໍໄຫຼ ເພາະວ່າອາກາດທາງບ້ານເຮົາກໍໜາວໆ ພີ່ນ້ອງເອີຍ, ທາງຝັ່ງລາວເຮົາເນາະພີ່ນ້ອງເນາະ. ຈັ່ງໃດກໍຂໍໂທດຂໍອະໄພນຳເນາະພີ່ນ້ອງເນາະ. ໄປພີ່ນ້ອງ ບໍ່ເວົ້າຫຼາຍຍາຍຫ່າງເນາະ, ດຽວເຮົາຊິພາພີ່ນ້ອງຊົມບັນຍາກາດໄປນຳກັນເນາະພີ່ນ້ອງເນາະ. ຊ່ວງນີ້ບັນຍາກາດບ້ານເຮົາອອກໜາວໆ ພີ່ນ້ອງເນາະ, ທ້ອງຟ້າກໍສົດໃສວ່າຊັ້ນພີ່ນ້ອງເອີຍເນາະ. ຊົມບັນຍາກາດໄປນຳກັນເລື້ອຍໆ ພີ່ນ້ອງເອີຍ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ເປັນຈັ່ງໃດກໍຢ່າລືມຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈພີ່ນ້ອງເອີຍເນາະ. ມາເບິ່ງເມືອງຈຳປາສັກທາງຝັ່ງ ສປປ ລາວເນາະ ຫຼືວ່າລາວໃຕ້ພີ່ນ້ອງເອີຍ ວ່າບັນຍາກາດຊິເປັນແນວໃດ. ອັນນີ້ກໍເປັນວັດເນາະ, ວັດວາອາຮາມທາງເມືອງຈຳປາສັກນີ້ກໍຖືວ່າຫຼາຍເດ້ພີ່ນ້ອງເນາະ ວັດເນາະ. ທາງເມືອງຈຳປາສັກເອງກໍຊິມີວັດປະມານຫ້າຫົກແຫ່ງພີ່ນ້ອງ, ວັດກໍຫຼາຍເນາະ ເພາະວ່າແບບມັນເປັນແບບບ້ານກະສັດເກົ່າອີ່ຫຍັງປະມານນີ້ພີ່ນ້ອງເນາະ. ເພາະວ່າຊ່ວງກ່ອນກໍເຫັນຜູ້ເຖົ້າທາງບ້ານເຮົາບອກ ກໍບອກວ່າຈະເລີນວ່າຊັ້ນພີ່ນ້ອງເນາະ ທາງເມືອງຈຳປາສັກ. ບັນຍາກາດກໍຖືວ່າດີເດ້ເນາະພີ່ນ້ອງເນາະ, ເພາະວ່າຄືຂ້ອຍໄປເຮັດງານຢູ່ທາງກຸງເທບພີ່ນ້ອງເນາະ ທາງຝັ່ງລາວວ່າຊີ້ພີ່ນ້ອງ. ບໍ່ໄດ້ພໍ້ທາງບ້ານຫຼາຍປີ ກໍຄິດຮອດຈັ່ງຊີ້ພີ່ນ້ອງ, ກໍເລີຍຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເນາະ ເພື່ອວ່າເປັນທີ່ລະລຶກຈັ່ງຊີ້ນະພີ່ນ້ອງເນາະ. ທາງເມືອງຈຳປາສັກເຮົາເນາະ, ບໍ່ວ່າຢູ່ໃກ້ຢູ່ໄກຈັ່ງໃດກໍຄິດຮອດບ້ານຄືເກົ່າພີ່ນ້ອງເນາະ, ເພາະວ່າບ້ານກໍຄືບ້ານພີ່ນ້ອງເອີຍ. ນີ້ເນາະ ບໍ່ໃກ້ບໍ່ໄກມາເຮົາກໍເຈີທາງວັດວາອາຮາມຄືເກົ່າພີ່ນ້ອງເນາະ. ນີ້ບັນຍາກາດທີ່ເຮົາພາຂີ່ລົດເລາະພີ່ນ້ອງເນາະ, ທາງຄືເຮົາຂີ່ມາເນາະ ເຫັນຜ່ານໆມາຝຣັ່ງກໍຖືວ່າຫຼາຍເດ້ພີ່ນ້ອງເນາະ, ເພາະວ່າເຂົາເຈົ້າຊິມາທ່ຽວມາຫຍັງເນາະພີ່ນ້ອງເນາະ. ແຕ່ເຮົາໄປນີ້ມຸ່ງເນັ້ນຊິໄປຫຼິ້ນທົ່ງນາສະກາຍເນາະ, ເພິ່ນແບບວ່າຄ້າຍໆແບບຮ້ານອາຫານບ່ອນໜຶ່ງ ແຕ່ກໍຊິມີບ່ອນທ່ອງທ່ຽວແດ່ຈັ່ງຊີ້ພີ່ນ້ອງເນາະ. ໄປພີ່ນ້ອງ ບໍ່ເວົ້າຫຼາຍຍາຍຫ່າງ, ດຽວເຮົາຊິພາຊົມບັນຍາກາດໄປນຳກັນພີ່ນ້ອງເນາະ. ທາງເມືອງຈຳປາສັກເຮົາກໍຊິມີໄອ້ບ້ານກະສັດເກົ່າເນາະ ປະມານສາມສີ່ແຫ່ງພຸ້ນແຫຼະພີ່ນ້ອງເນາະ, ປະມານສາມຫຼັງພີ່ນ້ອງເນາະ. ໄປເບິ່ງໄປນຳກັນເລື້ອຍໆ ພີ່ນ້ອງເນາະ. ແຕ່ວ່າວັດນີ້ກໍມີຫຼາຍພີ່ນ້ອງ, ທາງຝຣັ່ງກໍຫຼາຍ ຄືເຮົາເຫັນຂີ່ລົດຜ່ານມາຊີ້ພີ່ນ້ອງ. ໄປ ດຽວຊົມບັນຍາກາດໄປນຳກັນເລື້ອຍໆ ພີ່ນ້ອງ ທາງບ້ານເຮົາເນາະ. ຈັ່ງໃດບ້ານກໍຄືບ້ານພີ່ນ້ອງເນາະ, ຄິດຮອດບ້ານຄືເກົ່າເລີຍພີ່ນ້ອງ, ບໍ່ວ່າໄປຢູ່ໃກ້ຢູ່ໄກ ຈັ່ງໃດກໍຄິດຮອດບ້ານຄືເກົ່າ. ເລື່ອງປະສາດ ເບິ່ງບໍ່ກໍປະສາດ ເລື່ອງປະສາດ ລັກມະພ້າວປະສາດ ລັກມະພ້າວປະສາດ. ສະໄໝແຕ່ກ່ອນພຸ້ນແຫຼະ ສະໄໝປະເທດລາວມີປະສາດ. ເອົາເນາະພີ່ນ້ອງເນາະ, ພາບຜ່ານມາກໍຖືວ່າເປັນບ້ານກະສັດເກົ່າພີ່ນ້ອງເນາະ. ຄາວພຸ້ນແຫຼະ ສະໄໝທີ່ເຮົາບໍ່ທັນເກີດພີ່ນ້ອງ, ເພາະວ່າໃນປຶ້ມປະຫວັດສາດທີ່ເຮົາເຄີຍຮຽນກໍມີຢູ່ເນາະພີ່ນ້ອງເນາະ, ວ່າເຈົ້າບຸນອຸ້ມບໍ ເຈົ້າຟ້ານັ້ນຟ້ານີ້ ກະຍັງມີໃຫ້ປະຫວັດໃຫ້ເຮົາເບິ່ງຢູ່ເນາະພີ່ນ້ອງເນາະ. ໄປ ບໍ່ຫຼາຍຢ່າງພີ່ນ້ອງ ດຽວເຮົາຊິພາໄປທ່ຽວທົ່ງນາສະກາຍເນາະ. ນີ້ບັນຍາກາດທົ່ງນາສະກາຍພີ່ນ້ອງເນາະ ເພາະວ່າຕິດກັບພູຜາປ່າໄມ້ພີ່ນ້ອງເນາະ ບັນຍາກາດກໍຖືວ່າດີຢູ່ພີ່ນ້ອງເນາະ. ໄປລໍລຸ້ນລໍຊົມນຳກັນ. ຕອນນີ້ກໍເປັນໃນເມືອງຈຳປາສັກເດ້ພີ່ນ້ອງເນາະ. ນີ້ມີເດີ່ນບອກເດີ່ນບານ ນັກຮອກນັກຮຽນກໍຊິມາເຕະບານຫຍັງປະມານນີ້. ດຽວເຮົາຊິເຂົ້າໄປທົ່ງນາສະກາຍເລີຍເນາະ ວ່າຊິເປັນແນວໃດ ໄປພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ຕອນນີ້ເຮົາກໍຮອດທົ່ງນາສະກາຍແລ້ວເນາະ. ນີ້ ຫຼັງຈາກເຮົາຂີ່ມາເມືອງຈຳປາສັກ ກໍຊິມີປ້າຍບອກແນວນີ້ເນາະວ່າທົ່ງນາສະກາຍພີ່ນ້ອງເນາະ. ຫຼັງຈາກ ສຳລັບໃຜທີ່ມາທາງປາກເຊເນາະ ກໍສັງເກດເບິ່ງຂວາມືເນາະພີ່ນ້ອງເນາະ. ຫຼັງຈາກໃກ້ຊິຮອດເມືອງຈຳປາສັກ ກໍສັງເກດເບິ່ງດີໆພີ່ນ້ອງເນາະ ເພາະວ່າຢູ່ເບື້ອງຂວາມືພີ່ນ້ອງເນາະ. ບັນຍາກາດກໍຖືວ່າດີເດ້ພີ່ນ້ອງເນາະ. ໄປເລາະຊົມນຳກັນພີ່ນ້ອງ ດຽວເຮົາຊິພາພີ່ນ້ອງເບິ່ງເນາະ. ອັນນີ້ກໍເປັນພາບບັນຍາກາດທົ່ງນາສະກາຍເນາະພີ່ນ້ອງເນາະ. ສຳລັບໃຜທີ່ຢາກແວະມາຊົມວິວກໍສາມາດມາໄດ້ເນາະພີ່ນ້ອງເນາະ. ທາງຈຳປາສັກເຮົາຍິນດີຕ້ອນຮັບພີ່ນ້ອງເອີຍ. ໄປຊົມບັນຍາກາດນຳກັນພີ່ນ້ອງ ໄປເລື້ອຍໆ.